ສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທັງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບນ້ອງເອິນສາວລາວຄືເກົ່າ ມາພົບກັນຕອນທ່ຽງ ຊິເຮັດແກງໜໍ່ໄມ້ກິນທ່ຽງທຸກຄົນ. ມື້ນີ້ສາວເອິນຊິເຂົ້າຄົວອີກແລ້ວ ເຂົ້າຄົວແກງໜໍ່ໄມ້ມື້ນີ້ ແກງໜໍ່ໄມ້ກິນທ່ຽງພີ່ນ້ອງ. ພາໄປເບິ່ງອັນວິທີແກງໜໍ່ໄມ້ຂອງສາວເອິນ ຊິຄືອັນເຂົາເຈົ້າບໍ່ເນາະ. ນີ້ ໜໍ່ໄມ້ກໍຕົ້ມໄວ້ແລ້ວທຸກຄົນ ອີ່ແມ່ຕົ້ມປາມ້ຽນ ເພິ່ນຍັງໄປຊື້ອັນໃບຍານາງເນາະ ໃບຍານາງບໍ່ມີ ເພິ່ນຍັງໄປຊື້ໃບຍານາງຢູ່. ສາວເອິນກໍຊິມາຕຳຂະເບືອຖ້າ ຕຳຂະເບືອຖ້າອີ່ແມ່ ໜໍ່ໄມ້ໄຜ່ບ້ານ ເພາະວ່າຍາມນີ້ນະ ມັນບໍ່ມີໜໍ່ໄມ້ໄຜ່ປ່າ ເພາະວ່າຍາມນີ້ນະ ບໍ່ມີໜໍ່ໄມ້ໄຜ່ປ່າແລ້ວເນາະ ຍາມແລ້ງນີ້ ຊິໄດ້ກິນແຕ່ອັນໜໍ່ໄມ້ອັນໄຜ່ບ້ານເຮົານີ້ແຫຼະ ປູກມ້ຽນໃນເຮືອນ. ຊິມາຕຳຂະເບືອຖ້າອີ່ແມ່ກ່ອນ ເພິ່ນຍັງໄປຊື້ອັນໃບຍານາງ. ເຂົ້າເບືອກໍຄືເຂົ້າອັນໜຽວ ທີ່ເຮົາໄປແຊ່ນ້ຳແລ້ວໃຫ້ເພິ່ນໜືດເນາະ ພາສາລາວຊິເອີ້ນວ່າເພິ່ນໄນເນາະ ເພິ່ນໄນ ຫຼື ເພິ່ນອ່ອນຫັ້ນແຫຼະ ແຕ່ວ່າເຮົາຫຍ້ຳແລ້ວກໍມັນຊິໝຸ່ນງ່າຍ. ໃສ່ໝາກພິກສອງໝາກ ໃສ່ບໍ່ຫຼາຍ ຢ້ານເຜັດ. ຕຳເຂົ້າເບືອ ຕຽມຊິແກງໜໍ່ໄມ້. ຍານາງກໍບໍ່ໄດ້ຕຳໃສ່ເນາະ ບາງຄົນກໍມັກແບບຕຳເນາະຍານາງ ບາງຄົນກໍມັກແບບຍ່ອງ. ແຕ່ວ່າອັນສຳລັບອັນສາວເອິນນະ ມັກແບບຍານາງຍ່ອງເອົາ ເຮົາຍ່ອງເອົາແລ້ວເຮົາກໍກອງເອົາເນາະ ເອົາແບບເສດອັນໃບເພິ່ນນະອອກເນາະ ເຮົາກໍກອງເອົາແຕ່ນ້ຳ. ຄັນເຮົາຕຳພັດມັນຊິມີເສດໃບນຳແຫຼະ ກໍກິນບໍ່ຄັກ. ຕຳແລ້ວ ແລ້ວກໍຊິມາກອຍນ້ຳໃສ່ເນາະທຸກຄົນ. ນີ້ ເຮົາກໍຖອກນ້ຳໃສ່ໂລດພີ່ນ້ອງ ກອຍໄວ້ຈັກໜ້ອຍ ປະມານສ່ຳນີ້ແຫຼະ ປະມານສ່ຳນີ້ກໍພໍ ໃສ່ຫຼາຍກໍຢ້ານມັນອັນ ເພາະວ່າເຮົາຍັງຊິອັນຍ່ອງນ້ຳຍານາງໃສ່ຢູ່ນະ ຢ້ານນ້ຳມັນຫຼາຍໂພດ ເວລາເຮົາໄປແກງ. ຜູ້ໄປຊື້ຍານາງກໍຄືນານມາແທ້ເນາະ. ເອົາໝາກບວບໃສ່ແກງໜ້ອຍ. ມາເອົາຂຽດໃສ່ ແກງອັນໜໍ່ໄມ້ໃສ່ຂຽດ. ບວບໃສ່ສອງໝາກ ໃຜມັກນີ້ ແກງໜໍ່ໄມ້ໃສ່ໝາກບວບ. ນີ້ໝາກບວບສາວເອິນຊອຍແລ້ວ ຊອຍແລ້ວກໍຊິໄປໃສ່ໝໍ້ເນາະ ເອົາລົງໃສ່ໝໍ້ເລີຍ. ອີ່ແມ່ມາແຕ່ເອົາຢານາງ ຊື້ຢານາງແລ້ວກະໃຫ້ເພິ່ນແກງເລີຍ. ແກງໜໍ່ໄມ້ໄຜ່ບ້ານກະບໍ່ຄືກັບແກງໜໍ່ໄມ້ໄຜ່ປ່າແລ້ວເນາະ ໜໍ່ໄມ້ໄຜ່ປ່າແຊບກວ່າ ແຕ່ວ່າຍາມນີ້ນະມັນບໍ່ມີແລ້ວໜໍ່ໄມ້ໄຜ່ປ່ານະ ກໍເລີຍໄດ້ກິນໜໍ່ໄມ້ໄທບ້ານ. ແກງໃສ່ຂຽດໜ້ອຍໜຶ່ງ ຂຽດອັນໄປຫາວານນີ້ບໍ່ໄດ້ພີ່ນ້ອງ ໄດ້ໜ້ອຍໜຶ່ງ. ນີ້ ຂຽວຄັກພີ່ນ້ອງ ແກງໜໍ່ໄມ້ ບໍ່ມີຜັກໃສ່ຫຼາຍ ມີແຕ່ໝາກບວບ ແລ້ວກໍຂຽດໜ້ອຍໜຶ່ງ. ຂຽດຈັກຊິເປື່ອຍຫຼືບໍ່ ເຮົາກໍໃສ່ ໃສ່ປາແດກ ໃສ່ນ້ຳປາ ແປ້ງນົວ ບາດນີ້. ຕອນແລກວ່າສະເອີນວ່າຊິແກງແຫຼະ ອີ່ແມ່ມາແລ້ວກໍໃຫ້ອີ່ແມ່ແກງຊະ. ຕະກີ້ລາວຍັງໄປຊື້ອັນໃບຍານາງຢູ່. ໃສ່ປາແດກແລ້ວເນາະ ຕະກີ້ວ່າອີ່ແມ່ ຊິໃຫ້ອີ່ແມ່ແກງ ລາວວ່າ ໃສ່ ລາວວ່າແກງໂລດ. ສຸດທ້າຍກໍເປັນສະເອີນແກງຄືເກົ່າ. ຄົນໆ ຂະເບືອຢາກຕິດກົ້ນໝໍ້. ໃສ່ນ້ຳປາ ປາແດກ ແປ້ງນົວແລ້ວແຫຼະພີ່ນ້ອງ. ຕອນໃສ່ກໍບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງເນາະ ເພາະວ່າເຮັດຜູ້ດຽວນີ້ ບໍ່ມີອັນມືກ້ອງ. ມາ ນ້ຳຕານກໍຊິໃສ່. ແກງໜໍ່ໄມ້ສູດອີ່ແມ່ ໃສ່ນ້ຳຕານນຳທຸກຄົນ. ໃສ່ຜັກກະແຍງລົງໄປແລ້ວ ຈັກໜ່ອຍກໍຊິໄດ້ປຸງມາກິນ. ຊີມກ່ອນ. ແຊບພີ່ນ້ອງ. ມາເດີທຸກຄົນ ກິນເຂົ້ານຳກັນເດີ ແກງໜໍ່ໄມ້. ນີ້ແລ້ວແລ້ວທຸກຄົນ ມາເດີພີ່ນ້ອງ ກິນເຂົ້ານຳກັນເດີ ແກງໜໍ່ໄມ້ກິນທ່ຽງ. ມາ ມາພີ່ນ້ອງ ກິນເຂົ້າ ແກງໜໍ່ໄມ້. ກິນກັບອີ່ແມ່ສອງຄົນ ຫຼານກໍໄປຫຼິ້ນ ອ້າຍກໍຈັກໄປໃສ. ມາດາມເລີຍບໍ່ຢາກກິນເຂົ້າເລີຍ ເຫັນເຂົ້າມາວົນເລີຍ ເຮັດແນວໃດແມ່ບໍ່ຢາກເຂົ້າ. ແຊບ. ມື້ຄືນນີ້ອອກເລກກາງແປບໍ່? ເລກນົກກາງແປ. ມີຜູ້ໃດຖືກບໍ່? ບໍ່ແມ່ນ ນັ້ນເດ້. ຖ້າແອກັບຈັກພໍ່ກໍຈັກຊື້ອີຫຍັງ ເຫັນລາວຊື້ຢູ່. ຊື້ເຍອະນະ. ຢາເທື່ອແລກເຮົາຖືກໄວ້ຖືກ ຄືກິນຢາໄຂ້ກວ່າ.